ໄປຈັດການຈ້ອຍ ໄກ່ເອກເຮົານະ ຊັ້ນລະວະ. You come from? ລາວ. ເພາະວ່າເຮົາລົງຢູທູບ ສຽງໂຕນີ້ສົມແລ້ວ ເຮົາບໍ່ໃຫ້ເອົາລົງ. ສຸກສະບາຍດີ ອັນນີ້ຕົວເມືອງ ເມືອງວັງວຽງ. ຕອນນີ້ເຮົາຢູ່ໃນລົດເນາະ ຖ່າຍຮູບກໍຊິປະມານນີ້ ແຈ້ງຂະໜາດນີ້. ຊ່ວງນີ້ວັນທີ 1 ເດືອນ 8 ປີ 2026 ເນາະ ບັນຍາກາດກໍຄ່ອນຂ້າງງຽບເຫງົາ ເພາະວ່າໃກ້ຊິຮອດປາຍຝົນເຂົ້າຕົ້ນໜາວແລ້ວເນາະ. ທຳໃຈນຳກັນ ໃຜເຮັດທຸລະກິດລ່ອງເຮືອກາຍັກນະ. ມື້ນີ້ເຮົາໄດ້ມີໂອກາດເນາະ ຮັບລູກຄ້າມາລ່ອງເຮືອເຫຼັກເກົ່າເນາະ ເຫຼັກງາມ ເກົ່າໜ້າເກົ່າຫຼັງ. ອາກາດດີ ຫອມບອມ. ອັນນີ້ພາຍໃນເມືອງ ຈະເປັນເສັ້ນກາງແລ້ວນີ້ເນາະ ແຖວວັດອີ່ຫຍັງວະ ວັດທາດວະເຄີຍ. ເອົາ ລົດຕິດ ອັນນີ້ມາກັບໂຊເຟີຄູ່ໃຈເນາະ ເພິ່ນສັງກັດຢູ່ສອງບໍລິສັດເນາະ ແມມເມີກັບສະມາຍລະທົວ. ຈັດໄປ ມື້ນີ້ວ່າງກະຕອນນີ້ນ້ອງມາລ່ອງເຮືອ. ລູກຄ້ານັກທ່ອງທ່ຽວເຮົາມີເກົ້າທ່ານເນາະ ເກົ້າທ່ານກໍເກົ້າຄົນ. ບັນຍາກາດອ້ອມໃນເມືອງກໍຊິປະມານນີ້. Saturday morning ໄປ ທີມງານ ເຢບໍ່ ເຢບໍ່ ເຢ ເຢ. ໂອ້ ໂທລະສັບເກືອບຕຳ ໂອ້ ໂທລະສັບຕົກລະເວດຫາເລີຍ. ບັນຍາກາດປະມານນີ້ ເຮືອກາຍັກເຮົາກໍຢູ່ຕາເທິງເນາະ ຫ້າລຳອັດແໜ້ນ ອັນນີ້ນະ. ພາມາເບິ່ງບັນຍາກາດນ້ຳຊອງວ່າຊິມີສີລັກສະນະປະມານໃດ ສີເຫຼືອງບໍ ສີຂາວບໍ ຫຼືວ່າສີແດງ ຫຼືວ່າສີຊົມພູ. ກັບຂອບເຂດນ້ຳຊອງໃນເດືອນນີ້ຂອງເຮົາເນາະ ໜ້າຝົນກໍມາຫຼາຍ ຝົນຕົກກໍມາຫຼາຍ. ໄກເອກເຮົາມື້ນີ້ ມິສເຕີຈາຍ ເພິ່ນປະສົບການຫຼາຍປີເດ້ເພິ່ນນະ ລ່ອງເຮືອນີ້ ປະມານ 7-8 ປີແລ້ວ ລ່ອງເຮືອ ເປັນໂຊເຟີເຮືອ ໂຊເຟີຫຍັງນັ້ນ ໄກກາຍັກໂດຍສະເພາະ. ຝາກຕິດຕາມໄປເດີວ່າຊິເອົາໄປປະມານໃດ. ນ້ຳນອງກໍບໍ່ຫວັ່ນ. ຈັດໄປ ໄປຈັດການຈ້ອຍ ໄກເອກເຮົານະ ຊັ້ນລະວະ ເປັນຕາກ້ອງທີ່ດີມາ ໄປ. ອັນນີ້ກະໂອເຄ ອັນນີ້ມື້ນີ້ຄືເກົ່າ ວັນທີ 1 ເດືອນ 8 ປີ 2026 ຕອນນີ້ມາຮອດຂັ້ນຕອນການໃສ່ເບສິກ ຫຼືວ່າເຕັກນິກການລ່ອງເຮືອໂນ່ນນີ້ນັ້ນ ວ່າເຮືອລຳໜຶ່ງຊິໄດ້ຈັກຄົນ. ເຮົາໄປຕິດຕາມກັບຈາຍເລີຍ ມາເລີຍ ມາເລີຍ ມາເບິ່ງຈາຍເລີຍ. ຈາຍອະທິບາຍໃຫ້ລູກຄ້າໂນ່ນນີ້ນັ້ນ ຈັບກ້ອງເລີຍ ໄລ່ໆເລີຍ ຖ່າຍຜູ້ສາວເລີຍ. ຖ້າວ່າພາຍເປັນບໍ່ເປັນ ເຮົາຈະແນະນຳໜ້ອຍໜຶ່ງເນາະ ວິທີພາຍເຮືອ ວິທີຈັບໄມ້ພາຍ ເຮົາຈະສັງເກດງ່າຍໆເນາະ ໄມ້ພາຍມັນເປັນສອງດ້າມ ດ້າມຕົວໃຫຍ່ນີ້ເຮົາເອົາມາໄວ້ທາງຂວາ ຖ້າຖະໜັດຂວາມາໄວ້ຂວາ ຖະໜັດຊ້າຍມາໄວ້ຊ້າຍ. ວິທີຈັບໄມ້ພາຍ ເຮົາຈະຄວ່ຳມືລົງແບບນີ້ ຄວ່ຳມືລົງແບບນີ້. ວາງກ່ອນກໍໄດ້ ຖືກນ້ຳ ຄວ່ຳມືລົງແບບນີ້ ຄວ່ຳມື ບໍ່ໃຫ້ຈັບແບບນີ້ເນາະ ຈັບໄມ້ພາຍຕ້ອງຄວ່ຳແບບນີ້ ຈັບແບບນີ້ ເບິ່ງຄືໄວ້ນີ້ເລີຍ ຈັບແບບນີ້ເລີຍ. ບາດນີ້ເວລາເຮົາຊິໄປຊ້າຍເນາະ ເຮົາພາຍຂວາ ເຮົາພາຍຂວາ ເມື່ອເຮົາຊິໄປຊ້າຍ ເວລາເຮົາຊິໄປຂວາ ເຮົາພາຍຊ້າຍ ເມື່ອເຮົາຊິໄປຂວາ ໄປຊ້າຍ ເຮົາພາຍ ໄປຂວາ ເຮົາພາຍຊ້າຍ. ແລ້ວເວລາຢາກໃຫ້ເຮືອໄປຊື່ໆ ບາດນີ້ ເຮົາຕ້ອງພາຍສະຫຼັບກັນ ຊ້າຍຂວາ ຊ້າຍຂວາ ສະຫຼັບກັນ ຊ້າຍແຮງ ຂວາຊ້າຍແຮງ ເພື່ອເຮົາຊິໄດ້ໄປຊື່ໆເນາະ. ຖ້າວ່າເຮົາພາຍແຕ່ດ້ານດຽວ ເຮົາພາຍແຕ່ຂວາ ຄືເຮົາກໍຊິໄປແຕ່ຊ້າຍ. ເຮົາຕ້ອງພາຍສະຫຼັບກັນ ຊ້າຍຂວາ ຊ້າຍຂວາ ເຮົາຄ່ອຍໄປຊື່ໆເນາະ. ແລ້ວວິທີເບຣກເນາະ ກໍລະນີວ່າເວລາເຮືອເຮົາຊິໄປຕຳກ້ອນຫີນ ຫຼືວ່າເຮືອຊິຕຳຕົ້ນໄມ້ຕຳກັນເນາະ ເຮົາຈະໃຊ້ໄມ້ພາຍເບຣກເນາະ ເຮົາບໍ່ໃຊ້ຕີນເບຣກ ເບຣກລົດເນາະ ເຮົາຈະບໍ່ໃຊ້ເນາະ ເຮົາຈະໃຊ້ໄມ້ພາຍຕ້ານນ້ຳໄປທາງໜ້າ ຕາມແບບນີ້ ຊ້າຍຂວາ ຊ້າຍຂວາ ມັນຈະເຮັດໃຫ້ເຮືອຢຸດ ຫຼືວ່າຊ້າລົງ. ແລ້ວອີກເທັກນິກໜຶ່ງເນາະ ເຮົາຈະເອີ້ນວ່າຄັດພາຍເຮືອ ມັນຈະເປັນຄົນຢູ່ທາງຫຼັງ ຄົນທີ່ພາຍເຮືອເປັນຈະຢູ່ທາງຫຼັງເນາະ ເອີ້ນວ່າຄັດພາຍເຮືອ. ກົງກັນຂ້າມກັບເວລາເຮົາຈະໄປຂວາ ເຮົາພາຍຊ້າຍເນາະ ໄປຊ້າຍເຮົາພາຍຂວາ ອັນນີ້ວິທີເຮົາຄັດພາຍເຮືອ ຫຼືວ່າເບຣກເນາະ. ເຮົາເບຣກຊ້າຍ ເຮືອມັນຊິລ້ຽວຊ້າຍເລີຍ ເຮົາເບຣກຂວາ ເຮືອມັນຊິລ້ຽວຂວາເລີຍ. ເວລາເຮົາລົງໄປ ເຮົາກໍຕ້ອງໄດ້ລອງເບິ່ງເນາະວ່າ ບາງຈຸດທີ່ວ່າເຮົາລົງໄປ ບາງຈຸດນີ້ແບບນ້ຳຊິໄຫຼແຮງ ບາງຈຸດມັນກໍຈະເປັນນ້ຳນິ່ງຄ່ອຍໄຫຼລົງໄປເນາະ. ມີສາຍຟາງບໍ່? ຖ້າວ່າໃຜພາຍເຮືອບໍ່ເປັນ ເຮົາຊິ ໄປຊອກສາຍຟາງອັນມັດໃຫ້ຫົວໜ້າເພິ່ນເດີ ຫົວໜ້າເດີ. ຫົວໜ້າເພິ່ນຊິລົງໄປນຳເນາະ ສອງຄົນ ເປັນໄກ ເພາະວ່າເຮືອເຮົາຈະສາມາດ ລຳໜຶ່ງຈະສາມາດນັ່ງໄດ້ສາມຄົນ. ຄົນໜຶ່ງຈະນັ່ງຢູ່ທາງໜ້າ ຄົນໜຶ່ງຈະນັ່ງກາງເຄິ່ງ ຄົນນັ່ງກາງເຄິ່ງຈະບໍ່ໄດ້ພາຍເຮືອ ນັ່ງຊິວໆ ເຮົາຊິມີໄກພາຍເຮືອທາງຫຼັງເນາະ. ແລ້ວຜູ້ຊາຍເນາະ ຜູ້ໃດພາຍເຮືອເປັນ ສາມາດໄປນຳຜູ້ຍິງໄດ້ ໄປນຳກໍໄດ້ ແລ້ວແຕ່ວ່າເຮົາມັກໃຜເປັນທ້າທາຍ. ແຕ່ວ່າກ່ອນອື່ນເຮົາຈະພາຍຊິວໆກ່ອນກໍໄດ້ ດຽວເຮົາພາຍໃຫ້ເນາະ. ບໍ່ຕ້ອງເປັນຕາຢ້ານ ສະບາຍ ສະບາຍ ເຮັດໂຕສະບາຍ ສະບາຍເລີຍ. ຊິຖ່າຍໃຫ້ນ້ອງເຂົ້າໄປນຳເຂົາເລີຍ. ອູ້ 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 ໜຶ່ງ ໂອ້ຍ ທາງນີ້ໄດ້ບໍ່? ເອີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ ອີກບາດໜຶ່ງເດີ ເອົາມຸມນີ້ ມຸມນີ້ງາມ. ໂອເຄ ໜຶ່ງ ໜຶ່ງ ສອງ ສາມ ເອີ ອີກບາດໜຶ່ງ ໜຶ່ງ ສອງ ສາມ ເຢເດີ ເອີ ໂອເຄ ໂອ້ ເຈັດແປດຮູບລະ. ອັນແມ່ນຜູ້ໃດເວົ້າເມື່ອກີ້ວ່າຫົວໃຈຈະວາຍ ແມ່ນໃຜເກາະ? ໃຜເກາະວ່າອັນເມື່ອກີ້ນີ້? ເປັນຈັ່ງໃດ ຄວາມຮູ້ສຶກເປັນຈັ່ງໃດ? ຂ້ອຍຢ້ານ. ຄັ້ງແລກບໍ່? ຄັ້ງແລກ. ໂອ້ ເພາະວ່າທຳອິດແມ່ນເຮົາບໍ່ໄດ້ຄິດວ່ານ້ຳຈະໃຫຍ່ແບບນີ້ ໂອ້ ແຕ່ວ່າເຮົາມາເຫັນຕົວຈິງແລ້ວເຮົາຮູ້ສຶກວ່າຢ້ານ. ບໍ່ຕ້ອງຢ້ານ ເຈົ້າໄປນຳອ້າຍຄົນຫຼໍ່ພີ້ ອ້າຍເສື້ອເຫຼືອງ ເອີ. ຕິດຕາມໄປນຳກັນເດີ. ມາແຕ່ແຂວງໃດນີ້? ໄຊຍະ ບໍ່ແກ້ວ ນະຄອນຫຼວງ ນະຄອນຫຼວງ ນະຄອນຫຼວງ. ໂອ້ ໂອເຄ ໄປ ຈັດໄປ. Seoul Korean. Yeah. Oh, very good. Let's go. One, two, ລຽນ ໂອ້ ຄັກໆໆໆ ງາມໆໆໆ. ບັນຍາກາດຍາມແລງເດີ ຕອນບ່າຍໆ ບ່າຍ 2 ບ່າຍ 3. Sorry, sir. Come from Lao. ລາວຝຣັ່ງ. ໂອ້ ມາທຸກມື້ເລີຍເນາະ ພໍ່ໃຫຍ່ເນາະ ສຸດ. ມື້ອື່ນໄປໃສລະ? ໂອ້ ບໍ່ເຫັນແລ້ວເນາະ ມື້ອື່ນນະ. ເອີ ຫຼົບ ຫຼົບ ນ້ອງສາວ ຫຼົບ. ເອີ ໂອ້ ລະອຽດ. ໂອ້ ງາມ. ຈ່າຍ ຈ່າຍ ຈັດໄປ. ຜູ້ສາວຊື່ຫຍັງໃຈ? ຜູ້ສາວຊື່ຫຍັງ? ຮະ? ດຽວສົ່ງໃຫ້ເດີ ວິດີໂອເດີ. ໂອ້ ອັນນີ້ກໍບັນຍາກາດອ້ອມໆເນາະ ຕອນບ່າຍ 2 ບ່າຍ 3 ອັນນີ້. ໂດຍ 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 ໂດຍ. ຄັກລະ. ໂອ້ ເພິ່ນມາຊຸມື້ເດ້ ພໍ່ໃຫຍ່ນີ້. ລູກສາວກໍງາມ ລູກສາວເພິ່ນນະເນາະ. ເອົາ ເຈີກັນ ໃຈ ໂອເຄ. ເອົາ ຕົກລົງບໍ່ພາກັນກິນບັດນີ້. ລົງພູບ້ານມື້ນີ້. ເຈີກັນໃນ EP ໜ້າກັບສະມາຍເລີ ຍົງມະຕຣາແຮມ. ເຈີກັນໃນ EP ໜ້າ ບາຍບາຍ. ໂອເຄ ຈົບພາລະກິດລ່ອງເຮືອ 5 ກິໂລ ວັນທີ 8 ເອີຍ ວັນທີ 1 ເດືອນ 8 ປີ 2026 ເນາະ ກັບທ່າມກາງບັນຍາກາດ ເວລາປະມານ 2 ໂມງເຄິ່ງ ກັບໄລຍະທາງການລ່ອງເຮືອ 5 ກິໂລເນາະ ແລ້ວໃຊ້ເຮືອປະມານຫ້າລຳ ຜູ້ໂດຍສານເຮົາມີເກົ້າ ບວກໄກສອງເປັນ 11 ອັດສາມລຳໜຶ່ງ. ອັນນີ້ເປັນບັນຍາກາດນ້ຳຊອງ ນ້ຳຄ່ອນຂ້າງບໍ່ແຈ້ງ ບໍ່ເປື້ອນ ແລ້ວກະບໍ່ແມ່ນສີບູລາກູນເນາະ. ໂອເຄ ເຈີກັນໃນ EP ໜ້າກັບສະມາຍເລີ ຍົງມະຕຣາແຮມ ຫຼືວ່າສະມາຍເລີທົວ ກັບຂະມຸເອເວັນເຈີລາວ. ບາຍບາຍ.